ຂ່າວດ່ວນພີ່ນ້ອງເອີຍ ເຂື່ອນແຕກອີກແລ້ວພີ່ນ້ອງເອີຍ ຢູ່ທີ່ປະເທດລາວ ເຫັນບໍ່? ນ້ຳໄຫຼລົງມາ ທະລັກທະລາຍລົງມາ. ໂອ້ ຂໍໃຫ້ພີ່ນ້ອງລະມັດລະວັງເດີພີ່ນ້ອງເດີ ຢູ່ທາງລຸ່ມເນາະ. ຂໍໃຫ້ທຸກຄົນປອດໄພເນາະ ໃຫ້ຂຶ້ນຢູ່ທີ່ສູງເນາະ. ຕອນນີ້ນ້ຳທະລັກທະລາຍລົງມາແຮງພີ່ນ້ອງເອີຍ ເພາະວ່າເຂື່ອນແຕກ. ກໍສະບາຍດີທຸກຄົນ ມື້ນີ້ມານຳສະເໜີຂ່າວກ່ຽວກັບນ້ຳຖ້ວມຢູ່ທີ່ປະເທດລາວ ກໍຄືໄດ້ຮັບຄວາມເສຍຫາຍຫຼາຍເຕີບພີ່ນ້ອງ ຢູ່ທີ່ປະເທດລາວເຮົາຕອນນີ້ ສາເຫດມາຈາກພາຍຸ ແລ້ວກໍເຂື່ອນແຕກພີ່ນ້ອງເອີຍ ແລ້ວກໍຕື່ມໃສ່ການປ່ອຍນ້ຳເຂື່ອນເນາະ ທີ່ຫຼາຍສົມຄວນພີ່ນ້ອງເອີຍ ເກີນປະລິມານຮັບນ້ຳຫັ້ນນະ ຈຶ່ງເຮັດໃຫ້ນ້ຳຖ້ວມບ້ານເຮືອນປະຊາຊົນ ພໍ່ແມ່ພີ່ນ້ອງ. ຕອນນີ້ກໍໄດ້ຮັບຄວາມເສຍຫາຍຢ່າງໜັກພີ່ນ້ອງເອີຍ ປະເທດລາວເຮົາຕອນນີ້ ກໍຄືໜ່ວຍງານແຕ່ລະໜ່ວຍງານ ກໍຄືຕອນນີ້ກຳລັງເຂົ້າໄປຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນເນາະ ເຂດນ້ຳຖ້ວມຕອນນີ້ ຄື ໂອ້ ພີ່ນ້ອງເອີຍ ໜັກພໍສົມຄວນເນາະ. ແລ້ວກໍເຮືອນຊານພີ່ນ້ອງປະຊາຊົນຕອນນີ້ກໍໄດ້ຮັບຄວາມເສຍຫາຍຢ່າງຫຼາຍເນາະພີ່ນ້ອງ ບາງເຮືອນກໍໄຫຼໄປກັບນ້ຳເນາະ ບາງເຮືອນກໍຫັກລົງມາເນາະ ກໍຄືຢູ່ບໍ່ໄດ້ແລ້ວຕອນນີ້ພີ່ນ້ອງເອີຍ ປະຊາຊົນເຮົາເຂດນັ້ນເນາະ. ກໍຄືເຮົາໄປເບິ່ງຄລິບນຳກັນເລີຍພີ່ນ້ອງເອີຍ ຕອນນີ້ກໍຄືສາເຫດເຂື່ອນແຕກ. ນ້ຳແຮງ ແຮງ ແຮງ ຄັ້ງແລກທີ່ເຫັນເຂື່ອນເຂົາເຈົ້າແຕກໝົດເລີຍນີ້ ໝົດເລີຍເດ້ ຝັ່ງນັ້ນນະ ເຂື່ອນແຕກ. ໂອ້ ເປັນຕາຢ້ານ ເຫັນມາເລີຍເຂື່ອນນີ້. ຈັ່ງໃດກໍຂໍເປັນກຳລັງໃຈໃຫ້ທຸກໆຄົນ ແລ້ວກໍໜ່ວຍງານ ທຸກໜ່ວຍງານເນາະ ທີ່ເຂົ້າໄປຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນໃນເຂດນັ້ນ ກໍຂໍເປັນກຳລັງໃຈໃຫ້ສູ້ໆຕໍ່ໄປເນາະ. ຂໍໃຫ້ທຸກໜ່ວຍງານເຂົ້າໄປຊ່ວຍເຫຼືອເນາະ ພີ່ນ້ອງປະຊາຊົນຕອນນີ້ກຳລັງໄດ້ຮັບຄວາມເດືອດຮ້ອນຫຼາຍພີ່ນ້ອງ ຄືຈາກເຫດການນ້ຳຖ້ວມໃນຄັ້ງນີ້ເນາະ. ສາເຫດກໍມາຈາກພາຍຸນີ້ແຫຼະ ຈຶ່ງເຮັດໃຫ້ເຂື່ອນແຕກເນາະ ເຂື່ອນນັ້ນຮັບນ້ຳບໍ່ໄຫວເນາະ ກໍເຮັດໃຫ້ດິນເຊາະເຈື່ອນລົງມາ ຈຶ່ງເຮັດໃຫ້ເຂື່ອນນັ້ນແຕກພີ່ນ້ອງເນາະ. ເຮົາໄປເບິ່ງໄດ້ຮັບຄວາມເສຍຫາຍຈາກພໍ່ແມ່ພີ່ນ້ອງປະຊາຊົນຕອນນີ້ເລີຍພີ່ນ້ອງ. ນີ້ພີ່ນ້ອງ ຄືພາບໄດ້ຮັບຄວາມເສຍຫາຍຂອງພີ່ນ້ອງປະຊາຊົນຢູ່ທີ່ຜູ້ທີ່ໄດ້ຮັບຜົນກະທົບຈາກເຂື່ອນແຕກພີ່ນ້ອງ. ເບິ່ງບ້ານເຮືອນເຂົາເຈົ້າມີແຕ່ຂີ້ຕົມ ບາງບ້ານກໍໄຫຼໄປກັບນ້ຳ ຢູ່ບໍ່ໄດ້ແລ້ວເນາະ ເພາະວ່ານ້ຳພັດເອົາຂີ້ຕົມເຂົ້າມາຖົມບ້ານເຮືອນປະຊາຊົນ ເຮັດໃຫ້ພໍ່ແມ່ປະຊາຊົນເຮົາບໍ່ມີເຮືອນຢູ່. ກໍຄືຕອນນີ້ໜ່ວຍງານແຕ່ລະໜ່ວຍງານ ບໍ່ວ່າຈະເປັນທາງທະຫານ, ຕຳຫຼວດ ແລ້ວກໍຊາວບ້ານແຕ່ລະເຂດເນາະ ກຳລັງເຂົ້າມາຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນໃນເຂດນີ້ ທີ່ໄດ້ຮັບຜົນກະທົບໜັກພີ່ນ້ອງເອີຍ ກໍຄືກຳລັງໄດ້ຮັບຄວາມຊ່ວຍເຫຼືອ ບໍ່ວ່າຈະເປັນບ່ອນໃດພີ່ນ້ອງ. ເບິ່ງແມ່ ບ້ານເຮືອນເຂົາເຈົ້າຖືກກົ້ນຫີນຍ້ອນຫຍັງ ຂີ້ຕົມເອົາມາພັດເຕັມພີ່ນ້ອງເອີຍ ກໍຄືຢູ່ບໍ່ໄດ້ແລ້ວຕໍ່ໄປ ພິລຶກພິໂລນເພິ່ນເນາະ ຈາກເຫດການຄັ້ງນີ້ ບໍ່ວ່າຈະເປັນບ່ອນໃດພີ່ນ້ອງເອີຍ ກໍຄືສັດສາວາສິ່ງຕົວນີ້ ໂອ້ ພີ່ນ້ອງເອີຍ ເພິ່ນຊິລອດໄດ້ກໍບໍ່ເປັນທຳມະດາ ຂຶ້ນຢູ່ຫຼັງຄາພຸ້ນພີ່ນ້ອງ ນັ້ນເປັນສັດສາວາສິ່ງນີ້ ກໍຄືໄດ້ຮັບຜົນກະທົບຢ່າງໜັກພີ່ນ້ອງ. ຕອນນີ້ປະຊາຊົນໃນເຂດນີ້ ກໍຄືໜ່ວຍງານແຕ່ລະໜ່ວຍງານຕອນນີ້ກໍຍັງເຂົ້າໄປອົບພະຍົບພໍ່ແມ່ພີ່ນ້ອງປະຊາຊົນໃນເຂດນັ້ນ ໃຫ້ອອກມາທີ່ສູງ ຫຼືວ່າທີ່ປອດໄພເນາະ ເພາະວ່າຢ້ານມັນຝົນຕື່ມອີກ ເພາະວ່າພາຍຸກຳລັງມາຢູ່ຊ່ວງ ກໍຄືເຂົ້າໄປຊ່ວຍເຫຼືອພີ່ນ້ອງປະຊາຊົນໃນເຂດນັ້ນອອກມາສາກ່ອນ ເພື່ອຄວາມປອດໄພຂອງພີ່ນ້ອງປະຊາຊົນໃນເຂດນັ້ນ. ກໍຄືບ້ານເຮືອນປະຊາຊົນໃນເຂດນັ້ນນະ ໄດ້ຮັບເສຍຫາຍຢ່າງໜັກພີ່ນ້ອງ. ດີແຕ່ຍັງມີອ້າຍນ້ອງທະຫານເນາະ ເຂົ້າມາຊ່ວຍເຫຼືອພີ່ນ້ອງປະຊາຊົນໃນເຂດນີ້. ແນວໃດກໍຂໍໃຫ້ທຸກໜ່ວຍງານ ທຸກໆຄົນເນາະ ສູ້ໆຕໍ່ໄປ ເປັນກຳລັງໃຈໃຫ້ ເພາະວ່າເຫດການຄັ້ງນີ້ ບໍ່ວ່າຈະຢູ່ໃສພີ່ນ້ອງເອີຍ ບໍ່ໂທດຟ້າໂທດຝົນເນາະ ບໍ່ໂທດທຳມະຊາດເນາະ ຖ້າມັນເກີດຂຶ້ນແລ້ວກໍເຮົາຕ້ອງຍອມຮັບ ເພາະວ່າເຮັດຫຍັງບໍ່ໄດ້ແລ້ວເນາະ ມີແຕ່ຫາວິທີຊ່ວຍເຫຼືອເບິ່ງກັນໄປກ່ອນພີ່ນ້ອງເອີຍ ຢ່າຟ້າວໄປວ່າໃຫ້ຜູ້ນັ້ນຜູ້ນີ້ເນາະ. ພາກລັດເພິ່ນກຳລັງເຂົ້າມາຊ່ວຍເຫຼືອພີ່ນ້ອງປະຊາຊົນເຮົາເນາະ ບໍ່ແມ່ນເພິ່ນບໍ່ເຫັນ ເພິ່ນກໍເຫັນຢູ່. ເຮັດແນວໃດ ມັນເກີດຂຶ້ນແລ້ວ ບໍ່ມີໃຜບໍ່ຢາກໃຫ້ມັນເກີດດອກເນາະພີ່ນ້ອງເນາະ. ຖ້າມັນເກີດຂຶ້ນແລ້ວ ເຮົາກໍຕ້ອງຮັບມືກັບມັນ ຢ່າຟ້າວໄປດຣາມາກັນຫຼາຍພີ່ນ້ອງເອີຍ ຊ່ວຍກັນໄປກ່ອນຊ່ວງນີ້ນະພີ່ນ້ອງເອີຍ. ທຸກໜ່ວຍງານເນາະ ເຂົາເຈົ້າກໍກຳລັງເຂົ້າມາຊ່ວຍເຫຼືອພີ່ນ້ອງປະຊາຊົນ ເພິ່ນກໍບໍ່ໄດ້ປະລະເລີຍດອກເນາະ. ຕຳຫຼວດ ບໍ່ວ່າຈະເປັນຕຳຫຼວດ ທະຫານ ແລ້ວກໍພີ່ນ້ອງປະຊາຊົນເນາະ ເຂົາເຈົ້າກໍເຂົ້າມາຊ່ວຍເຫຼືອຢູ່ຊ່ວງນີ້. ຄືໄດ້ຮັບຜົນກະທົບຢ່າງໜັກເລີຍພີ່ນ້ອງເອີຍ ຊ່ວງນີ້ນະ ໃນເຂດເນາະ ບໍ່ວ່າຈະຢູ່ໃສຕອນນີ້ ເບິ່ງເນາະ ນ້ຳແຕ່ລະບ່ອນ ນີ້ໃນເຂດເມືອງວັງວຽງ ແຖວເມືອງເຟືອງນີ້ກໍໄດ້ຮັບຜົນກະທົບໜັກພີ່ນ້ອງ. ໄດ້ຍິນຂ່າວວ່າເຮືອນພັກເນາະ ເຮືອນພັກນັກທ່ອງທ່ຽວໄຫຼເລີຍພີ່ນ້ອງ ໄຫຼໄປໝົດ ບາງບ່ອນກໍໄຫຼອອກໝົດ ເພາະວ່ານ້ຳມັນມາແຮງ ເຮັດໃຫ້ເຮືອນນັ້ນໄຫຼໄປຕາມນ້ຳເລີຍ. ກໍຂໍເປັນກຳລັງໃຈໃຫ້ທຸກໜ່ວຍງານເນາະ ທີ່ເຂົ້າມາຊ່ວຍເຫຼືອພີ່ນ້ອງປະຊາຊົນໃນເຂດນີ້ເນາະ. ຂໍໃຫ້ທຸກຄົນສູ້ໆຕໍ່ໄປພີ່ນ້ອງເອີຍ. ບໍ່ປະບໍ່ຖິ້ມກັນເນາະ ເພາະວ່າຍາມຈຳເປັນແມ່ນບໍ່? ຈັ່ງໃດກໍຂໍເປັນກຳລັງໃຈໃຫ້ທຸກໆຄົນ ແລ້ວກໍໜ່ວຍງານ ທຸກໜ່ວຍງານເນາະ ທີ່ເຂົ້າໄປຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນໃນເຂດນັ້ນ ກໍຂໍເປັນກຳລັງໃຈໃຫ້ສູ້ໆຕໍ່ໄປເນາະ.